ບ່ອນຊຸດອົບຮົມວິທີການຂັ້ນຕອນການປະເມີນຕາມດຳລັດ 348/ນຍ ວ່າດ້ວຍມາດຕະຖານພົ້ນທຸກ ແລະ ມາດຕະຖານການພັດທະນາທ້າຍສະໄໝ, ພະແນກກະສິກຳ ແລະ ສິ່ງແວດລ້ອມແຂວງ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 22 ຕຸລາ 2025 ຢູ່ທີ່ຫ້ອງປະຊຸມຂອງຕົນ. ໃຫ້ກຽດເຂົ້າຮ່ວມກ່າວເປີດຊຸດອົບຮົມຂອງທ່ານ ພັນລອນ ແກ້ວວິເສດ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງບໍລິຄຳໄຊ, ມີວິທະຍາກອນຈາກກົມພັດທະນາຊົນນະບົດ ກະຊວງກະສິກຳ ແລະ ສິ່ງແວດລ້ອມ, ມີສຳມະນາກອນຈາກຫ້ອງການກະສິກຳ ແລະ ສິ່ງແວດລ້ອມເຈັດຕົວເມືອງເຂົ້າຮ່ວມ. ວິທະຍາກອນຈາກກົມພັດທະນາຊົນນະບົດ ແລະ ຫຼຸດຜ່ອນຄວາມທຸກຍາກ ກະຊວງກະສິກຳ ແລະ ສິ່ງແວດລ້ອມ ນຳສະເໜີກ່ຽວກັບການດຳເນີນການປະເມີນສະພາບພົ້ນທຸກ ແລະ ພັດທະນາທ້າຍສະໄໝ ຕາມດຳລັດ 348/ລບ ຕິດພັນການກວດກາ ແລະ ການປັບປຸງຂໍ້ມູນການພົ້ນທຸກ ແລະ ພັດທະນາການຕິດຕັ້ງແອັບພລິເຄຊັນລົງແທັບເລັດ ໃນການເກັບກຳຂໍ້ມູນ, ແນະນຳວິທີການກະກຽມບັນຊີຄອບຄົວ ແລະ ໜ້າວຽກຕ່າງໆໃນການກະກຽມລົງທົດລອງຕົວຈິງຢູ່ຂັ້ນບ້ານ ແລະ ຂັ້ນຄອບຄົວ. ພ້ອມນັ້ນ, ຍັງຈະໄດ້ຮັບຟັງການປະກອບຄຳເຫັນ, ແລກປ່ຽນ, ຖອດຖອນບົດຮຽນຮ່ວມກັນ ດ້ານຂໍ້ສະດວກ, ຂໍ້ຫຍຸ້ງຍາກ ລະຫວ່າງວິທະຍາກອນ ກໍຄືສຳມະນາກອນດ້ວຍກັນ, ໂດຍອີງໃສ່ສະພາບຈຸດພິເສດຂອງແຕ່ລະທ້ອງຖິ່ນ ແລະ ພູມສັນຖານໃນການຈັດຕັ້ງປະຕິບັດວຽກງານໃນໄລຍະຜ່ານມາ. ພາຍຫຼັງສຳເລັດພາກທິດສະດີແລ້ວ, ຈະໄດ້ລົງພາກປະຕິບັດຕົວຈິງຢູ່ຂັ້ນບ້ານ ເພື່ອເກັບກຳຂໍ້ມູນຄອບຄົວຢູ່ຂັ້ນບ້ານ. ຈຸດປະສົງຂອງການຈັດສຳມະນາໃນຄັ້ງນີ້ ແມ່ນມີຄວາມສຳຄັນ ແລະ ທັງແມ່ນຄວາມຈຳເປັນພາວະວິໄສ, ມີລັກສະນະວິທະຍາສາດ ເພື່ອເຮັດໃຫ້ໄດ້ຂໍ້ມູນການພົ້ນທຸກ ແລະ ພັດທະນາໃນໄລຍະ 5 ປີ 2021 ຫາ 2025 ແລະ ກຳນົດທິດທາງໃນ 5 ປີ 2026 ຫາ 2030 ມີຄວາມຖືກຕ້ອງຊັດເຈນ ແລະ ທັນຕາມກຳນົດເວລາ. ພ້ອມດຽວກັນນັ້ນ, ຍັງຈະເປັນຂໍ້ມູນພື້ນຖານທີ່ສຳຄັນທີ່ຈະກຳນົດເປົ້າໝາຍຜູ້ໄດ້ຮັບຜົນປະໂຫຍດຂອງໂຄງການສ້າງຄວາມເຂັ້ມແຂງດ້ານການປັບຕົວ ແລະ ຫຼຸດຜ່ອນຄວາມທຸກຍາກໃນເຂດຊົນນະບົດ ແລະ ໂຄງການອື່ນໆທີ່ຈັດຕັ້ງປະຕິບັດໃນເຂດຊົນນະບົດຕື່ມອີກ. ບ່ອນຊຸດອົບຮົມຄັ້ງນີ້ຈະໄດ້ດຳເນີນໄປເປັນເວລາ 3 ວັນຈຶ່ງຈະສຳເລັດ.